ອນນີ້ກະ ໂອ້ຍ ໃຊ້ຄຳວ່າຢູ່ປະເທດລາວນີ້ກະແບບວ່າໂດ່ງດັງແຮງເນາະ. ຄົນລາວນີ້ຊິເອົາທ່າເຕັ້ນ ແລ້ວກະຊິເອົາແຜ່ນສຽງນະ ພາກັນມາຄົບເວີ ພາກັນມາຫຼິ້ນເນາະພີ່ນ້ອງເນາະ. ແລ້ວກະເຫັນໃນຄວາມເກັ່ງຂອງເດັກນ້ອຍລາວສະໄໝນີ້ຄືກັນເນາະ. ບອກເລີຍວ່າເດັກນ້ອຍລາວສະໄໝນີ້ເນຍ ເຂົາເຈົ້າແບບຄວາມສາມາດກະຫຼາຍເນາະ ເຂົາເຈົ້າກ້າຄິດກ້າສະແດງອອກຫັ້ນນະພີ່ນ້ອງ. ສາລະເຫັນຜ່ານໂຊຊຽວແລ້ວບອກເລີຍວ່າ ເດັກນ້ອຍລາວທຸກມື້ນີ້ກໍພັດທະນາໄປໃນທິດທາງທີ່ດີເນາະ ແລະທີ່ສຳຄັນເນາະພີ່ນ້ອງ ເດັກນ້ອຍສະໄໝນີ້ເຂົາສວຍເຂົາງາມກັນເນາະພີ່ນ້ອງເນາະ. ບອກເລີຍວ່າຄົນໄທນະ ເຂົາເຈົ້າມີແຕ່ຄົນເກັ່ງໆເນາະພີ່ນ້ອງ. ບໍ່ໜ້າແຫຼະ ປະເທດເຂົາເຈົ້າເຖິງແບບຈະເລີນຫັ້ນນະພີ່ນ້ອງ ກໍຍ້ອນວ່າເຂົາເຈົ້າມີປະຊາກອນທີ່ແບບວ່າເກັ່ງແຮງຫັ້ນນະ. ໃຊ້ຄຳວ່າມີແຕ່ຄົນມີສະໝອງດີ ມີຄວາມຄິດທີ່ດີຫັ້ນນະພີ່ນ້ອງ ພັດທະນາເຈົ້າຂອງ ພັດທະນາປະເທດ. ບອກເລີຍວ່າຄົນໄທນີ້ຢ້ຽມເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມື້ນີ້ກໍປ່ຽນພາບຫຼັງເນາະພີ່ນ້ອງເນາະ ມານັ່ງຖ່າຍຄລິບຢູ່ໂຊຟານັ້ນເອງເນາະພີ່ນ້ອງເນາະ ຢູ່ໜ້າທີວີເນາະພີ່ນ້ອງເນາະ. ເນື່ອງຈາກວ່າຄົນນ້ອຍເພິ່ນໄປຫຼິ້ນນຳນ້ອງເນາະພີ່ນ້ອງ ສາວຫຼ້າກໍເລີຍຖືໂອກາດມານັ່ງຖ່າຍຄລິບຢູ່ນີ້ເນາະພີ່ນ້ອງເນາະ. ປົກກະຕິສາວຫຼ້າກໍຊິຖ່າຍຄລິບຢູ່ເຮືອນຄົວເນາະ ເພາະວ່າຄົນນ້ອຍນະຊິແບບເບິ່ງກາຕູນຫັ້ນນະພີ່ນ້ອງ ກໍເລີຍວ່າບໍ່ສະດວກໃນການມາຖ່າຍຄລິບຢູ່ບ່ອນນີ້ປານໃດເນາະ. ສ່ວນຫຼາຍກໍຈະໄປນັ່ງຖ່າຍຢູ່ເຮືອນຄົວ ຫຼືບໍ່ກໍນັ່ງຖ່າຍຢູ່ຂ້າງລ່າງເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງ FC ໄດ້ຫຍັງເນາະກິນເຂົ້າແລງ? ສ່ວນສາວຫຼ້າເອງນີ້ກິນຜັດກະເພົາໄກ່ໄຂ່ດາວເດີພີ່ນ້ອງມື້ນີ້. ສາວຫຼ້າກໍເປັນຄົນທີ່ມັກກິນເມນູອາຫານໄທເນາະ ບໍ່ວ່າຊິເປັນແກງພະແນງ ບໍ່ວ່າຊິເປັນເຂົ້າຜັດ ບໍ່ວ່າຊິເປັນຜັດກະເພົາໄກ່ໄຂ່ດາວຫັ້ນນະ ສາວຫຼ້າມັກເດ້ພີ່ນ້ອງ. ຄຳວ່າເມນູອາຫານໄທບອກເລີຍວ່າແຊບເນາະພີ່ນ້ອງເນາະ. ທຸກມື້ນີ້ສາວຫຼ້າໃຊ້ຄຳວ່າອາຫານລາວໆຫັ້ນ ແທບຊິບໍ່ໄດ້ເຮັດກິນເນາະພີ່ນ້ອງເນາະ. ສ່ວນຫຼາຍກໍຊິເຮັດເມນູອາຫານໄທຫຼາຍກວ່າເນາະພີ່ນ້ອງ. ຄືຢ່າງອາຫານລາວໆ ສາວຫຼ້າກໍຊິມັກກິນແກງໜໍ່ໄມ້ ຫຍັງປະມານນີ້ເນາະ. ຄືຢ່າງປົ່ນກົບປົ່ນຂຽດ ແກງກົບແກງຂຽດ ສາວຫຼ້າກໍບໍ່ມັກເນາະພີ່ນ້ອງເນາະ. ກໍບໍ່ຮູ້ຄືກັນວ່າເປັນຫຍັງຄືບໍ່ມັກຫັ້ນນະພີ່ນ້ອງ. ເນື່ອງຈາກວ່າອາດຊິເປັນເພາະວ່າເຮົາກິນແຕ່ນ້ອຍເທົ່າໃຫຍ່ແລ້ວເຮົາເບື່ອລະມັ້ງພີ່ນ້ອງ. ກໍເລີຍນຶກເຖິງແຕ່ເມນູອາຫານໄທເນາະ ເປັນຜັດຜັກ ເປັນຜັດກະເພົາບໍ ຜັດພິກຫຍວກບໍ ອີ່ຫຍັງແບບນີ້ຫັ້ນນະ ຊິມັກໄປແບບນີ້ເນາະພີ່ນ້ອງເນາະ ວ່າກິນກັບເຂົ້າສວຍເນາະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ສາວຫຼ້າກໍໄປເຫັນຜົນງານເພງຂອງສິນລະປິນໄທທ່ານໜຶ່ງເນາະພີ່ນ້ອງ. ຕອນນີ້ກໍກຳລັງໂດ່ງດັງ ກຳລັງເປັນກະແສ ໃຊ້ຄຳວ່າເປັນຊອບພາວເວີເລີຍເນາະພີ່ນ້ອງ. ບໍ່ແມ່ນຕັ້ງເວົ້າເດ້ ຄົນໄທນະ ເຮັດອີ່ຫຍັງອອກມາ ຜະລິດຜົນງານອີ່ຫຍັງອອກມາ ກໍເປັນຕາເບິ່ງ ເປັນຕາຊົມໄປເບິດເນາະພີ່ນ້ອງເນາະ. ຜົນງານເພງນີ້ບອກເລີຍວ່າ ອອກເພງຫຍັງມາກໍໃຊ້ຄຳວ່າຕິດເປັນກະແສ ໃຊ້ຄຳວ່າເປັນຊອບພາວເວີເນາະພີ່ນ້ອງເນາະ. ແບບວ່າເກັ່ງໄປເບິດຫັ້ນນະຄົນໄທ. ບອກເລີຍວ່າຄົນໄທນະ ເຂົາເຈົ້າມີແຕ່ຄົນເກັ່ງໆເນາະພີ່ນ້ອງ. ບໍ່ໜ້າແຫຼະ ປະເທດເຂົາເຈົ້າເຖິງແບບຈະເລີນຫັ້ນນະພີ່ນ້ອງ ກໍຍ້ອນວ່າເຂົາເຈົ້າມີປະຊາກອນທີ່ແບບວ່າເກັ່ງແຮງຫັ້ນນະ. ໃຊ້ຄຳວ່າມີແຕ່ຄົນມີສະໝອງດີ ມີຄວາມຄິດທີ່ດີຫັ້ນນະພີ່ນ້ອງ ພັດທະນາເຈົ້າຂອງ ພັດທະນາປະເທດ. ບອກເລີຍວ່າຄົນໄທນີ້ຢ້ຽມເນາະພີ່ນ້ອງເນາະ. ຄືຢ່າງສາວຫຼ້າໄປເຫັນເພງຂອງສິນລະປິນໄທທ່ານໜຶ່ງ ນະຕອນນີ້ກະ ໂອ້ຍ ໃຊ້ຄຳວ່າຢູ່ປະເທດລາວນີ້ກະແບບວ່າໂດ່ງດັງແຮງເນາະ. ຄົນລາວນີ້ຊິເອົາທ່າເຕັ້ນ ແລ້ວກະຊິເອົາແຜ່ນສຽງນະ ພາກັນມາຄົບເວີ ພາກັນມາຫຼິ້ນເນາະພີ່ນ້ອງເນາະ. ສາວຫຼ້າເຫັນແລ້ວ ສາວຫຼ້າມີຄວາມຮູ້ສຶກວ່າ ໂອ້ຍ ຈັ່ງແມ່ນຊາດວ່າເຈົ້າເກັ່ງເນາະ ຄົນທີ່ແຕ່ງເພງ ຄົນທີ່ຜະລິດຜົນງານອອກມາຫັ້ນນະພີ່ນ້ອງ ບອກເລີຍວ່າເກັ່ງແຮງເນາະ. ແລ້ວກະເຫັນຄວາມເປັນຕາຮັກຂອງສິນລະປິນຫັ້ນນະພີ່ນ້ອງ ແບບວ່າເຕັ້ນກະເກັ່ງເນາະພີ່ນ້ອງເນາະ. ສິນລະປິນຄົນນັ້ນກໍຄືຊິໜີບໍ່ພົ້ນນີ້ພີ່ນ້ອງ ກະແຕ ອາສະຫຍາມເນາະພີ່ນ້ອງເນາະ. ໃຊ້ຄຳວ່າກະແຕ ອາສະຫຍາມນີ້ບອກເລີຍວ່າ ໃຊ້ຄຳວ່າລວມຄວາມເກັ່ງທຸກສິ່ງທຸກຢ່າງຢູ່ໃນຕົວຂອງກະແຕ ອາສະຫຍາມເນາະພີ່ນ້ອງເນາະ. ບໍ່ວ່າຊິການເຕັ້ນ ບໍ່ວ່າຊິການຮ້ອງເພງ ບໍ່ວ່າຊິການເຮັດທຸລະກິດເນາະພີ່ນ້ອງ. ສາວໄທຄົນນີ້ບອກເລີຍວ່າເກັ່ງແຮງເນາະ. ແບບວ່າສຸດຍອດຫັ້ນນະພີ່ນ້ອງ ຄົນອີ່ຫຍັງຄືມາເກັ່ງແທ້ໆນະພີ່ນ້ອງ. ແບບວ່າ ໂອ້ຍ ສາວຫຼ້ານີ້ກໍເບິ່ງເພງຕັ້ງແຕ່ເພິ່ນອອກຊ່ວງນັ້ນກະເປີດໃຈສາວແຕເນາະພີ່ນ້ອງເນາະ. ນະຕອນນັ້ນສາວຫຼ້າກໍເພິ່ງຊິໄປກຸງເທບໃໝ່ໆເນາະ ສາວຫຼ້າກໍຟັງມາໂດຍຕະຫຼອດເດ້ພີ່ນ້ອງ. ແລ້ວກໍລັກນາຊຶກໆ ແລ້ວກໍຢູ່ໃນສະໂມສອນຊິມິຫັ້ນນະພີ່ນ້ອງ. ສາວຫຼ້າກໍເບິ່ງເດ້ພີ່ນ້ອງ ສາວຫຼ້າເບິ່ງໃນຄວາມ ງາມຂອງເຂົາເຈົ້າ. ສາວຫຼ້າເບິ່ງໃນນ້ຳສຽງຂອງເຂົາເຈົ້າ ສາວຫຼ້າແບບເບິ່ງໃນທ່າເຕັ້ນຂອງເຂົາເຈົ້າຫັ້ນນະພີ່ນ້ອງ ແບບວ່າແຕ່ລະຢ່າງ ແຕ່ລະຊິງເກິນ ແຕ່ລະຜົນງານ ບອກເລີຍວ່າສາວຫຼ້າຟັງ ສາວຫຼ້າເບິ່ງເນາະພີ່ນ້ອງເນາະ. ຄືຢ່າງເພງນີ້ກໍເປັນກະແສຢູ່ປະເທດລາວຄືກັນເດ້ພີ່ນ້ອງ. ສາວຫຼ້າກໍເຫັນເດັກນ້ອຍລາວເອົາມາເຮັດເປັນແຜ່ນສຽງຫັ້ນນະ ຄົບເວີທ່າເຕັ້ນມາເຕັ້ນເນາະ ແລ້ວກໍເຫັນໃນຄວາມເກັ່ງຂອງເດັກນ້ອຍລາວສະໄໝນີ້ຄືກັນເນາະ. ບອກເລີຍວ່າເດັກນ້ອຍລາວສະໄໝນີ້ເນຍ ເຂົາເຈົ້າແບບຄວາມສາມາດກໍຫຼາຍເນາະ ເຂົາເຈົ້າກ້າຄິດກ້າສະແດງອອກຫັ້ນນະພີ່ນ້ອງ. ສາວຫຼ້າເຫັນຜ່ານໂຊຊຽວແລ້ວບອກເລີຍວ່າ ເດັກນ້ອຍລາວທຸກມື້ນີ້ກໍພັດທະນາໄປໃນທິດທາງທີ່ດີເນາະ ແລະທີ່ສຳຄັນເນາະພີ່ນ້ອງ ເດັກນ້ອຍສະໄໝນີ້ເຂົາສວຍເຂົາງາມກັນເນາະພີ່ນ້ອງເນາະ. ເຫັນແລ້ວແລ້ວກໍ ໂອ້ຍ ຄົນລາວນີ້ກໍງາມເດີພີ່ນ້ອງ. ໂອເຄພີ່ນ້ອງ ສາວຫຼ້າກໍບໍ່ໄດ້ເອົາສຽງໃຫ້ພີ່ນ້ອງເບິ່ງເດີພີ່ນ້ອງ. ສາວຫຼ້າກໍຢ້ານຕິດລິຂະສິດເພງຂອງເພິ່ນເນາະ ສາວຫຼ້າກໍຂໍອະນຸຍາດແບບເປີດນິດໆໜ້ອຍໆເນາະ. ສາວຫຼ້າກໍເຊື່ອວ່າພີ່ນ້ອງໄທ ຫຼືວ່າພີ່ນ້ອງລາວທຸກຄົນກໍເຫັນເພງນີ້ຢູ່ແລ້ວຫັ້ນນະພີ່ນ້ອງ. ເປັນເພງທີ່ແບບມ່ວນ ເປັນເພງທີ່ມີເນື້ອຫາທີ່ດີຫັ້ນນະພີ່ນ້ອງ. ເປັນເພງທີ່ແບບວ່າໂປຣໂມດປະເທດໄທແບບວ່າສຸດຍອດເນາະພີ່ນ້ອງເນາະ. ໃຊ້ຄຳວ່າໄທແລນ ໄທແລນນີ້ບອກເລີຍວ່າ ໂອ້ຍ ສິນລະປິນໄທແນ່ນອນເນາະ ຄຳນີ້ຫັ້ນນະ. ເປັນເພງສາກົນເນາະພີ່ນ້ອງເນາະ ແລ້ວກໍມາບວກພາສາໄທນຳຫັ້ນນະ. ເຂົາເຈົ້າແບບວ່າລ້ຳໜ້າໄປເລື້ອຍໆເນາະ ຄືຢ່າງສິນລະປິນຝັ່ງໄທຫັ້ນນະ ບອກເລີຍວ່າເກັ່ງແຮງເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄລິບຄ່າວໆເດີພີ່ນ້ອງເດີ. ແບບວ່າການແຕ່ງຕົວເຂົາເຈົ້ານີ້ກໍງາມໆ ພີ່ນ້ອງ ບອກເລີຍວ່າໃສ່ອີ່ຫຍັງກໍງາມ ເປັນຄົນທີ່ຫຸ່ນສວຍ ຫຸ່ນດີ ໜ້າຕາສວຍຫັ້ນນະພີ່ນ້ອງ. ແບບວ່າການແຕ່ງຕົວກໍແບບວ່າເອົາອັນຜ້າໄທມາໃສ່ກັບກາງເກງຢີນກໍຍັງງາມຫັ້ນນະພີ່ນ້ອງ. ມາແບບເປັນກະແສ ເປັນຊອບພາວເວີເນາະພີ່ນ້ອງເນາະ. ຄົນລາວກໍແຫ່ເຮັດຕາມເດ້ພີ່ນ້ອງ. ໃຊ້ຄຳວ່າເອົາຜ້າອັນມາສະໄບມາບ່ຽງ ແລ້ວກະໃສ່ກາງເກງຢີນ ແລ້ວກະເຕັ້ນເນາະພີ່ນ້ອງເນາະ. ກໍຄືແບບວ່າເຕັ້ນໃນທາດຫຼວງບໍ ເຕັ້ນໃນແຫຼ່ງທ່ອງທ່ຽວທີ່ເປັນຂອງລາວຫັ້ນນະພີ່ນ້ອງ. ເຫັນແລ້ວແລ້ວກະ ເອີຍ ດີໃຈເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດອັນບໍ່ໄດ້ເປີດສຽງເນາະພີ່ນ້ອງເນາະ. ດຽວໃຫ້ເບິ່ງແບບຂອງຄົນໄທແລ້ວ ຊິໃຫ້ພີ່ນ້ອງໄປເບິ່ງໃນເວີຊັນຂອງເດັກນ້ອຍລາວເນາະພີ່ນ້ອງ. ເຫັນແລ້ວແລ້ວກໍດີໃຈເນາະ. ສາວຫຼ້າກໍຕ້ອງຂໍອະນຸຍາດພີ່ນ້ອງໄທເດີ ແບບວ່າໄທລາວເຮົາກະໃຊ້ຄຳວ່າບ້ານພີ່ເມືອງນ້ອງເນາະ. ຟັງພາສາກັນຮູ້ເລື່ອງ ເວົ້າກັນແບບຮູ້ເລື່ອງໂດຍທີ່ບໍ່ຕ້ອງໃຊ້ລ່າມແປຫັ້ນນະພີ່ນ້ອງ. ແບບວ່າຄົນໄທອອກເພງຫຍັງມາກໍຕາມຫັ້ນນະພີ່ນ້ອງ ແບບວ່າຄົນລາວຟັງຮູ້ເລື່ອງຫັ້ນນະ ຄົນລາວມັກເນາະພີ່ນ້ອງ. ບໍ່ແມ່ນແຕ່ເວົ້າເດ້ ທຸກຢ່າງທີ່ເປັນໄທເນາະພີ່ນ້ອງ ຄົນລາວມັກເນາະ. ບໍ່ວ່າຊິເປັນສິນຄ້າອີ່ຫຍັງກໍຕາມຫັ້ນນະພີ່ນ້ອງ ໃຊ້ຄຳວ່າຕັ້ງແຕ່ຂອງຢູ່ຂອງກິນຈົນຮອດເຄື່ອງໃຊ້ຂອງສອຍເນາະ ຄົນລາວນີ້ຊິນິຍົມຂອງໄທເດ້ພີ່ນ້ອງ. ຖ້າຫາກວ່າທຸກຢ່າງກໍຕາມ ຖ້າຫາກວ່າເປັນຂອງໄທ ຖ້າຫາກວ່າຜ່ານສູນໄທນີ້ ຄົນລາວນີ້ໄວ້ໃຈເນາະພີ່ນ້ອງ. ອັນນີ້ສາວຫຼ້າເວົ້າອອກຈາກຄວາມຮູ້ສຶກເດ້ ເທົ່າທີ່ສາວຫຼ້າສຳຜັດມານະ ຄົນລາວສ່ວນຫຼາຍເຂົາເຈົ້າຊິມີຄວາມຮູ້ສຶກແບບດຽວກັບສາວຫຼ້າເນາະພີ່ນ້ອງເນາະ. ສິນຄ້າການຢູ່ການກິນນີ້ ເຂົາເຈົ້າຊິເນັ້ນຂອງໄທເປັນຫຼັກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມສຳພັນຂອງໄທລາວເນາະພີ່ນ້ອງ. ສາວຫຼ້າເຫັນແບບນີ້ແລ້ວ ສາວຫຼ້າມີຄວາມສຸກເນາະພີ່ນ້ອງເນາະ. ໃຊ້ຄຳວ່າປະເທດໄທເພິ່ນກໍເອື້ອເຟື້ອເຜື່ອແຜ່ປະເທດລາວເນາະ. ພິສູດໄດ້ຈາກການໄປມາຫາສູ່ທຸກມື້ນີ້ ມັນກໍດີຂຶ້ນເນາະພີ່ນ້ອງເນາະ. ປະຊາຊົນກັບປະຊາຊົນກໍໄປມາຫາສູ່ກັນງ່າຍຂຶ້ນເນາະພີ່ນ້ອງເນາະ. ຄືຢ່າງນັກທຸລະກິດກໍໄປມາຫາສູ່ກັນ ເຮັດທຸລະກິດກັນງ່າຍຂຶ້ນເນາະພີ່ນ້ອງ. ຄືຢ່າງຄົນລາວທຸກມື້ນີ້ກໍ ການສ້າງແບຣນ ການເຮັດຜະລິດຕະພັນອີ່ຫຍັງກໍຕາມຫັ້ນນະ ກໍຊິໄປສ້າງຢູ່ປະເທດໄທເປັນຫຼັກເນາະພີ່ນ້ອງເນາະ. ກໍເລີຍເຮັດໃຫ້ແບບວ່າການໄປມາຫາສູ່ລະຫວ່າງນັກທຸລະກິດໄທກັບນັກທຸລະກິດລາວນີ້ຫະ ງ່າຍຂຶ້ນ. ໃຊ້ຄຳວ່າສ້າງ ໃຊ້ຄຳວ່າສ້າງມິດ ໃຊ້ຄຳວ່າເຮັດທຸລະກິດຮ່ວມກັນເນາະພີ່ນ້ອງເນາະ. ຄືຢ່າງລາວທຸກມື້ນີ້ກະມີຄວາມພັດທະນາໄປໃນທິດທາງທີ່ດີເດ້ ໃນດ້ານປະຊາຊົນເນາະພີ່ນ້ອງ. ຄືຢ່າງສາວຫຼ້າເຫັນຄົນລາວທຸກມື້ນີ້ ເຂົາເຈົ້າແບບວ່າເປັນອິນຟູ ເປັນເຈົ້າຂອງແບຣນ ແບບວ່າພາກັນແບບວ່າມັ່ງມີດີໄດ້ນີ້ແບບຫຼາຍແຮງເນາະ ຢູ່ໃນປະເທດລາວເນາະພີ່ນ້ອງ. ການຄ້າຂາຍກະບອກເລີຍວ່າສະດວກສະບາຍຂຶ້ນເນາະພີ່ນ້ອງເນາະ. ສາວຫຼ້າເຫັນແລ້ວ ສາວຫຼ້າກະຍັງດີໃຈເນາະພີ່ນ້ອງ. ກະຄືຢ່າງງານແຕ່ງຂອງອິນຟູລາວ ງານແຕ່ງຂອງໄຮໂຊລາວ ກະມີທັງຝັ່ງໄທ ພີ່ນ້ອງຝັ່ງໄທກະມາຮ່ວມງານນຳຫັ້ນນະພີ່ນ້ອງ. ບອກເລີຍວ່າທຸກມື້ນີ້ໄທກັບລາວແຮ່ງມີແຕ່ມິດຕະພາບທີ່ດີຕໍ່ກັນເນາະພີ່ນ້ອງເນາະ. ຢ່າງເຊັ່ນ ທຸກມື້ນີ້ເນາະ ຄຳວ່າຄູ່ຮັກໄທລາວກໍເພີ່ມຂຶ້ນຫຼາຍເນາະພີ່ນ້ອງເນາະ, ລູກຄຶ່ງໄທລາວກໍເພີ່ມຂຶ້ນຫຼາຍນະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າແບບມີຄວາມຮູ້ສຶກວ່າໄທກັບລາວນະ ແຮ່ງໃກ້ຊິດກັນໄປນັບມື້ຫັ້ນນະພີ່ນ້ອງ. ບໍ່ວ່າຊິເປັນໃນດ້ານການໃຊ້ຊີວິດເອີຍ, ບໍ່ວ່າຊິເປັນທຸລະກິດເອີຍ ອີ່ຫຍັງແບບນີ້ຫັ້ນນະພີ່ນ້ອງ, ແບບວ່າເຮົາແບບວ່າໄປມາຫາສູ່ກັນແບບສະດວກສະບາຍຫັ້ນນະ, ຄ້າຍໆວ່າເຮົາໃກ້ຊິດກັນໃນຫຼາຍໆເລື່ອງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າກໍໃຫ້ພີ່ນ້ອງເບິ່ງໃນດ້ານຂອງເດັກນ້ອຍລາວທີ່ເອົາເພງຂອງກະແຕ ອາສະຫຍາມ ມາຄົບເວີໃນທ່າເຕັ້ນ ເອົາມາຫຼິ້ນເປັນແຜ່ນສຽງຫັ້ນນະ. ບອກເລີຍວ່າເດັກນ້ອຍລາວທຸກມື້ນີ້ກໍເກັ່ງ ແລ້ວກໍພັດທະນາໄປໃນທິດທາງທີ່ດີເນາະ. ບອກເລີຍວ່າໂຊຊຽວທຸກມື້ນີ້ເຮັດໃຫ້ຄົນພັດທະນາໄປໃນທິດທາງທີ່ດີເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າກໍຂໍໃຫ້ລາວກັບໄທມີແຕ່ມິດຕະພາບທີ່ດີແບບນີ້ຕໍ່ກັນຕະຫຼອດໄປເນາະພີ່ນ້ອງເນາະ. ຂໍໃຫ້ຮັກໝັ້ນກົມກຽວແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.